ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະ ກໍສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ນະກຸງວຽງຈັນ ເມື່ອວັນທີ 16 ຕຸລາເນາະ ປີ 2025 ທ່າມກາງກະແສການເມືອງ ແລະ ກະກະແສໂຊຊຽວນະ ເລື່ອງພົມແດນເສດຖະກິດ ແລະ ກະການຊິງບົດບາດໃນພູມິພາກຂອງນາຍົກລັດຖະມົນຕີ ອະນຸທິນເນາະ ຊານວີລະກຸນ ຂອງໄທ ໄດ້ເດີນທາງເຢືອນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອສະເຫຼີມສະຫຼອງວາລະຄົບຮອບ 75 ປີນະ ຄວາມສຳພັນທາງການທູດໄທລາວເນາະ. ການເຢືອນເທື່ອນີ້ເຕັມໄປດ້ວຍຮອຍຍິ້ມ ແລະ ກະພາບຄວາມອົບອຸ່ນນະ. ນາຍົກລັດຖະມົນຕີ ອະນຸທິນເນາະ ໄດ້ຮັບການຕ້ອນຮັບຢ່າງເປັນທາງການນະ ຈາກນາຍົກລັດຖະມົນຕີ ສີພັນດອນນະ. ອັນນີ້ຊື່ນາຍົກລັດຖະມົນຕີເດີ ເພື່ອໃຜບໍ່ຮູ້ນະ. ທຳນຽບລັດຖະບານລາວ ໂດຍເປັນການຕວດແຖວກອງກຽດຕິຍົດ ແລະ ກະບັນເລງເພງຊາດທັງສອງປະເທດຢ່າງສະຫງ່າງາມ. ຊາດລາວຕັ້ງແຕ່ໃດມາ ຈົນທຸກທົ່ວໜ້າ ຊື່ນອົກຊື່ນໃຈນະ. ອັນນີ້ເພງຊາດລາວ. ແຕ່ເບື້ອງຫຼັງພິທີການນັ້ນເປັນບົດສົນທະນານະ ໃນຫ້ອງປະຊຸມທີ່ມີສາລະສຳຄັນຍິ່ງໄປກວ່ານັ້ນອີກນະ. ສອງຜູ້ນຳໄດ້ປຶກສາຫາລືກັນນະ ການຍົກລະດັບຫຸ້ນສ່ວນຍຸດທະສາດເພື່ອການເຕີບໂຕ ແລະ ກະການພັດທະນາທີ່ຍັ່ງຍືນນະ ຊຶ່ງລວມເຖິງການຮ່ວມມືດ້ານພະລັງງານ ແລະ ກະການຄົມມະນາຄົມ ແລະ ກະຄວາມໝັ້ນຄົງຂອງຊາຍແດນນະ. ຄືເຂົາກໍເຂົ້າມາແບບວ່າຢາກກວາດລ້າງເລື່ອງຢາເສບຕິດນັ້ນແຫຼະນະ ໃນການຮ່ວມມືເທື່ອນີ້ນະ. ແຫຼ່ງຂ່າວທາງການທູດເຜີຍວ່າບັນຍາກາດເປັນກັນເອງຢ່າງຍິ່ງໃຫຍ່ນະ. ຝ່າຍລາວຊື່ນຊົມໄທທີ່ຢືນຄຽງຂ້າງທຸກວິກິດ ແລະ ກະມອງວ່າໄທຄືເພື່ອນແທ້ນະ ທີ່ບໍ່ເວົ້າຫຼາຍແຕ່ລົງມືເຮັດນະ. ທຸກຢ່າງທີ່ເວລາເກີດບັນຫາ ໄທຈະຍື່ນໜ້າຍື່ນມືເຂົ້າມາຊ່ອຍເປັນຜູ້ທຳອິດທີ່ສະເໜີໂຕ ສະເໜີມື ຍື່ນມືມາໃຫ້ຄວາມຊ່ວຍເຫຼືອປະເທດລາວທຸກເທື່ອນະ ທຸກສະຖານະການ ທຸກເຫດການເນາະ. ແລະ ກະຍັງມີການເວົ້າເຖິງຂໍ້ຄວາມ ແລະ ກະມີການເວົ້າເຖິງເລື່ອງເຫດການຕ່າງໆດ້ວຍຄວາມສຸພາບນະ ແລະ ກະຍັງເປັນການສົ່ງສຽງເບົາໆເຖິງປະເທດພູມິພາກທີ່ບໍ່ມັກນະ ທີ່ບໍ່ມັກອັນບ້ານໃກ້ໆເຮືອນຄຽງນັ້ນນະ ມີການເວົ້າຮອດອີກໃດ໋ ພວກເພິ່ນນະ ເມົ້າມອຍຊອຍຈຸບ້ານໃກ້ເຮືອນຄຽງອີກນະ ໃນທີ່ເກີດຂຶ້ນໃນເວທີອາຊຽນທີ່ຜ່ານມາເນາະ ແຕ່ວ່າກັບບໍ່ຄ່ອຍໄດ້ສົ່ງມືຊ່ວຍດອກນະ. ເວລາລາວຕ້ອງການຄວາມຊ່ວຍເຫຼືອນະ ເຂົາກໍບໍ່ມີຄວາມຊ່ວຍເຫຼືອດອກນະ ບໍ່ວ່າແຕ່ແບບເປັນທາງເສດຖະກິດຫຼືຫຍັງກະຢ່ານະ. ອັນນີ້ເຂົາມີການເວົ້າມອຍຊອຍຈຸ ອັນບ້ານໃກ້ເຮືອນຄຽງເນາະ ອັນນີ້ເຮົາຮູ້ກັນຢູ່ເນາະນະ. ແລ້ວກໍຍັງມີອີກໜຶ່ງຫົວຂໍ້ທີ່ສຳຄັນນະ ໃນການເຢືອນລາວເທື່ອນີ້ຫັ້ນນະ ກໍຄືການຜັກດັນໂຄງການເຊື່ອມໂຍງໂຄງສ້າງພື້ນຖານໄທລາວເນາະ ໄທລາວ ແລະກະຈີນ ອັນນີ້ມີຈີນເຂົ້າຮ່ວມມານະ ຊຶ່ງໄທມອງວ່າເປັນກຸນແຈສຳຄັນໃນການຄ້າແຫ່ງອະນາຄົດ ຄືເຂົາກໍຄືເບິ່ງເຫັນເລື່ອງອະນາຄົດຂ້າງໜ້າວ່າ ຖ້າເກີດວ່າຮ່ວມການຄ້າກັບຈີນເພີ່ມເຂົ້າມາ ອາດຈະເຮັດໃຫ້ເສດຖະກິດນັ້ນດີຂຶ້ນນະ ເປັນມຸມມອງຂອງອີກຝັ່ງໜຶ່ງນະ. ນາຍົກລັດຖະມົນຕີ ອະນຸທິນ ຢ້ຳວ່າໄທພ້ອມຂະຫຍາຍນະ ທາງລົດໄຟຈາກໜອງຄາຍໄປວຽງຈັນ ເພື່ອເຊື່ອມຕໍ່ກັບລົດໄຟຄວາມເລັວສູງລາວຈີນ ທີ່ເປີດໃຊ້ແລ້ວປີ 2021 ນະ. ທາງຝ່າຍລາວກໍບໍ່ໄດ້ປະຕິເສດເນາະ ແລ້ວກໍຕອບຮັບດ້ວຍຄວາມຍິນດີ ເພາະວ່າໂຄງການນີ້ໝາຍເຖິງການປ່ຽນແປງສະຖານະຂອງປະເທດລາວຈາກຜ່ານມາຈາກສູນນະ ກາງໂລຈິສຕິກແຫ່ງອິນໂດຈີນເນາະ ແລະ ກັບຜູ້ສັງເກດການການເມືອງອາຊຽນຫຼາຍຄົນຕັ້ງຂໍ້ສົງໄສວ່າໄທກຳລັງໃຊ້ຄວາມນຸ້ມນວນແບບລາວເປັນສະພານທາງການທູດ ເພື່ອສະແດງບົດບາດຜູ້ນຳພູມິພາກຢ່າງສຸຂຸມ, ບໍ່ແຂງ, ບໍ່ຂຸ້ມ, ແຕ່ຂະຫຍັບຢ່າງມີຈັງຫວະ. ໜ້າຄິດນະ ໜ້າສົນໃຈ. ຕໍ່ຈາກບາງປະເທດທີ່ເລືອກເຂົ້າຂ້າງອິດທິພົນດ້ວຍກຳແພງມາກກວ່າສະພານນະ. ເຂົາອາດຈະຄິດວ່າບໍ່ລົດລະຫັ້ນນະ ບ້ານໃກ້ເຮືອນຄຽງ ເຂົາອາດຈະ ຄິດວ່າບໍ່ລົດລະນະ ແບບບໍ່ມີໃຜຊື້ສຳປະຫຼັງຊ່ອຍແລ້ວຊີ້ນະ ມຶງຕ້ອງເປີດດ່ານນະ ວັນທີ 20 ນີ້ ມຶງຕ້ອງເປີດດ່ານໃຫ້ກູຊີ້ນະ. ແຕ່ເປັນອີກໜຶ່ງຜັກດັນທີ່ໂດດເດັ່ນຄືຂໍ້ຕົກລົງການຮ່ວມມືນະ ພະລັງງານໄຟຟ້າ ແລະ ກະການບໍລິຫານແມ່ນ້ຳໂຂງຮ່ວມກັນເນາະ ເພາະວ່າໄທເປັນລູກຄ້າລາຍໃຫຍ່ຂອງພະລັງງານໄຟຟ້າຢູ່ໃນປະເທດລາວເນາະ ແລະ ກະການເຈລະຈາຄັ້ງນີ້ເປີດຊ່ອງໃຫ້ມີການຮ່ວມລົງທຶນພະລັງງານໄຟຟ້ານຳອີກນະ ຫຼາຍແຫ່ງວ່າຊັ້ນແຫຼະເນາະ. ນາຍົກລັດຖະມົນຕີອະນຸທິນກ່າວໃນກອງປະຊຸມຂອງປະເທດລາວວ່າ ສາຍນ້ຳໂຂງບໍ່ແມ່ນແຕ່ວ່າເສັ້ນແບ່ງ ແຕ່ຄືເສັ້ນເຊື່ອມໂຍງສອງພີ່ນ້ອງສອງຝັ່ງໂຂງນະ. ກະແນ່ນອນເປັນຖ້ອຍຄຳທີ່ມີໄນຍະທາງການເມືອງ ແລະ ກະທາງນ້ຳໂຂງກໍບໍ່ໄດ້ໄຫຼແຄ່ໄທລາວ ແຕ່ຍັງໄຫຼຜ່ານປະເທດອື່ນທີ່ກຳລັງມີບັນຫາກັບເພື່ອນບ້ານນະ ເລື່ອງເຂດແດນ ແລະ ກະສິດທິນະ ໃນຊັບພະຍາກອນຂອງນ້ຳ. ອັນນີ້ຄຳເວົ້ານີ້ຫວັງວ່າຄົງຈະຮູ້ກັນເນາະ ໝາຍເຖິງບ້ານອີແອບນະ ບ້ານສາວແອບ. ອັນທີ່ຈິງແລ້ວກໍໜ້ານະວ່າ ບາງທີຊາດທີ່ຍັງຊອບແມ່ນ້ຳໂຂງກຳແພງວ່າ ມາກກວ່າການເປັນສະພານແຫ່ງມິດຕະພາບ. ມີການເວົ້າແຊະກັນເບົາໆອີກໄດ໋ນະ ແຊະສາວແອບ ວ່າຢ່າສູ່ແອບຟັງຫຼາຍຊີ້ນະ ນະ. ປີນີ້ໄທລາວຄົບຮອບນະ 75 ປີເນາະ ເປັນຄວາມສຳພັນແບບການທູດນະ ແຕ່ສຳລັບສອງປະເທດນັ້ນມີວັດທະນະທຳ ແລະ ກະພາສາ ແລະ ກະມີສາຍເລືອດຮ່ວມກັນ ມີຄວາມສຳພັນເລິກເຊິ່ງກວ່ານັ້ນນະ. ອະນຸທິນຫັ້ນຍັງໄດ້ມີການກ່າວວ່າ ລາວຄືພີ່ນ້ອງນະ ບໍ່ແມ່ນແຕ່ວ່າເພື່ອນບ້ານນະ ເຮົາເດີນທາງມາຍາວນານນຳກັນນະ ເພິ່ນວ່າສອງປະເທດນະ ທຸກເສັ້ນທາງ ແລະ ກະຈະເດີນທາງໄປນຳກັນທຸກອະນາຄົດນະ. ອັນນີ້ເປັນຄຳເວົ້າຂອງນາຍົກລັດຖະມົນຕີທາງຝັ່ງໄທນະ. ກະເບິ່ງວ່າຄຳເວົ້າພວກນີ້ເປັນຄຳເວົ້າແນວຄິດສະທ້ອນເຖິງແນວຄິດໃໝ່ໆເນາະ ທີ່ມີນະໂຍບາຍຕ່າງປະເທດໄທທີ່ຫັນມາໃຫ້ຄວາມສຳຄັນກັບການທູດອາຊຽນ ເຊິ່ງຢ່າງປະເທດລາວນະ ເປັນການສ້າງມິດຕະພາບທີ່ໄວ້ໃຈກັນໄດ້ຈິງ ອັນນີ້ເນາະ ແລະ ກໍຍັງມີການວາງໝາກກະດານໃຫຍ່ທີ່ສະແດງໃຫ້ເຫັນວ່າໄທເລືອກເວົ້າດ້ວຍຄວາມຈິງໃຈ ແລະ ກໍເລືອກເວົ້າດ້ວຍຮອຍຍິ້ມ ແລະ ກະແທນທີ່ຈະໃຊ້ຄວາມກົດດັນຢ່າງອື່ນນະ ຄືເຂົາເວົ້າດ້ວຍນ້ຳສຽງທີ່ອ່ອນນ້ອມນະ ແທນການເວົ້າຂຶງຂັງແບບປະເທດບ້ານໃກ້ເຮືອນຄຽງເນາະ. ການຮ່ວມມືລະຫວ່າງສະໄຕໃໝ່ຂອງຊອບພາວເວີທາງການທູດໄທນະ ມີການຮ່ວມມືທາງໄທລາວເກີດຂຶ້ນ ເຊື່ອວ່າປະເທດລາວຈະພັດທະນາກ້າວໄປຂ້າງໜ້າຢ່າງບໍ່ຢຸດຢັ້ງແຫຼະນະ. ຫັນມາຄົບຄ້າສະມາຄົມກັບໄທດີກວ່າໄປຄົບຄ້າສະມາຄົມກັບປະເທດອື່ນທີ່ມັນ ເຂົາເອົາລັດເອົາປຽບຕະຫຼອດເນາະ.